ແລ້ວເຈົ້າຊິໃຫ້ຂ້ອຍຖ່າຍຢູ່ບໍ່? ອັນນີ້ມັນກະເປັນເລື່ອງຂອງ FC ເນາະພີ່ນ້ອງ ເຮົາກະບໍ່ສາມາດຊິສະຫຼຸບໄດ້ ໂດຍສະເພາະເຮົາ ຄືເລື່ອງຖ່າຍນີ້ກະຖ່າຍນຳກັນເປັນປົກກະຕິຫັ້ນແຫຼະ ເປັນຫຍັງຈະຖ່າຍບໍ່ໄດ້? ບ່າວບອດເດືອດບໍ່ດຽວນີ້ ບ່າວບອດ? ບໍ່ ຮະ ເດືອດ ຖາມເບິ່ງ ເດືອດ FC ບໍ່? ບໍ່ໄດ້ເດືອດ FC ຖາມບ່າວແອນ ຄັນວ່າບ່າວແອນບໍ່ໃຫ້ຖ່າຍ ເຮົາຈັ່ງຊິບໍ່ຖ່າຍຫັ້ນນະ. ສຳລັບບ່າວແອນນີ້ຖ່າຍໄດ້ສະເໝີ. ເຮົາກໍສຳລັບໝູ່ຄູ່ກັນເນາະ ໄປໃສກໍໄປຖ່າຍນຳກັນ. ແລ້ວ ບ້າດອກ ເຮົາຊິບໍ່ກ້າເຂົ້າມານະ ບາດນີ້ເນາະ ຢ້ານ FC ນະ ຢ້ານແລ້ວເຮົາ. ເອົາ ເປັນແນວໃດ ອັນເລື່ອງດຳເນີນການຊັ້ນນະ? ເລື່ອງດຳເນີນການນະ ໂດຍ ກໍຄືອັນ ເຮົາຊິມາວັດເບິ່ງກ່ອນວ່າມັນຕົກຈັກແຜ່ນ ຈັກແຜ່ນ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງກັນເບິດສູ່ຄູ່ສູ່ຄົນພຽງເນາະ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະພຽງເນາະ ເຂົ້າມາຕິດຕາມ ຄອຍກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງທຸກຄລິບພີ່ນ້ອງເອີຍເນາະ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາພີ່ນ້ອງເອີຍເນາະ ແວະວຽນເຂົ້າມາທາງບ້ານທາງເຮືອນຂອງນ້ອງແຕພີ່ນ້ອງເອີຍເນາະ ມາມື້ນີ້ຈັ່ງໃດກໍມາເບິ່ງມາຊົມນຳກັນ ເຫັນວ່າລົງໃນຄລິບວ່າເພິ່ນວ່າຍົກເລີກຍົກຫຍັງ ແລ້ວກໍວ່າຊິມີຜູ້ເຂົ້າມາສານຕໍ່ ແລ້ວກໍມີດຣາມາອອກມາຕ່າງໆນານາພີ່ນ້ອງເອີຍເນາະ ຄືວ່ານ້ອງແຕຢາກມາ ໄຫ້ຢາກມາບໍ ຄືວ່າແນວໃດ ມື້ວານນີ້ກໍໄຫ້ກະປຶກະປິບໍ ຖາມນຳບ່າວບອດພີ່ນ້ອງເອີຍເນາະ ດຽວຈັ່ງຊິເບິ່ງນຳກັນ ດຽວຊິຖາມຈາກປາກບ່າວບອດເບິ່ງວ່າແມ່ນໄຫ້ເລື່ອງຫຍັງພີ່ນ້ອງເອີຍເນາະ ໄປເບິ່ງໄປຊົມກັນເດີພີ່ນ້ອງ ສຽງຟ້ານີ້ເນາະ ເມື່ອຍໆໆ ສຽງຟ້າຮ້ອງບາດນີ້ ເພິ່ນຫາກໍຮອດ ຈົ່ມເມື່ອຍໆຢູ່ ເມື່ອຍ ມັນແດດ ອາກາດມັນຄ່ອນຂ້າງຮ້ອນ ຫຼໍ່ບໍ່? ຮະ? ຫຼໍ່ບໍ່? ໂອ້ຍ ຫຼໍ່ກວ່າອັນ ຫຼໍ່ກວ່າບ່າວຈ້ອຍບໍ່? ບ່າວຈ້ອຍຢູ່ ເຮັດຫຍັງ ມັນຈັບກ້ອງຂ້ອຍຫຍັງອັນນີ້ ຫຍັບໄປໄໝ? ເອົາມາບໍ່ ແອນ ຂາກ້ອງເຈົ້ານະ ຂາກ້ອງບ່າວບອດມັນຊິນັ້ນ ໃຊ້ຂາກ້ອງເຈົ້ານະ ນີ້ໄປຂ້ອຍຫຍັງນະ ຊື້ເດີ ຂາຕະກ້ອງ ຂ້ອຍວ່າຊິແລ່ນຄາສິໂນຢູ່ດຽວນີ້ເດ້ ພຸ້ນເດີ ໄປຮ້ານໂຕນັ້ນພຸ້ນເດີ ຮ້ານໂຕໃດ ຮ້ານມີໄມມີຫຍັງ ລາງເທື່ອມັນຄັກ ມີຮູບໄມມີຫຍັງເດ້ ເທື່ອເຂົາເອົາແບບນີ້ມາແລ້ວ ຕ້ອງຖາມເບິ່ງ ນຳພິມທາງຮ້ານໃຫຍ່ໆເນາະ ບໍ່ແມ່ນເນາະ ຢູ່ໃນຫ້າງຢູ່ກຸງເທບຍັງບໍ່ມີ ອັນນີ້ ອ້າວ ຮ້ານມັນກໍມີຫຼາຍແບບ ຂາຕັ້ງກ້ອງກໍນຳຮ້ານໃຫຍ່ໆ ມີແຕ່ໃນລາຊາດາໄດ້ນີ້ໄດ໋ ແມ່ນບໍ່? ຮ້ານ ໃນອັນແຖວບິກຊີ ໂລຕັສ ອັນແຖວມຸກດາຫານບໍ່ໄດ້ມີໄດ໋ ເອົາ ກ່ອນອື່ນສະບາຍດີເດີ ບ່າວແອນເດີ ໂອ້ ສະບາຍດີ ສະບາຍດີ ຈ້ຳເອົາຂ້ອຍເຮັດແນວໃດບາດນີ້ນີ້ ເຮັດໃດຈັ່ງວ່າມາຈ້ຳເອົາເຈົ້າ ໂອ້ ມານຮ້ອນ ບໍ່ ຂ້ອຍເຫັນມັນເກີດດຣາມາຂຶ້ນຫຼາຍເລີຍຢາກຖາມຊື່ ຂ້ອຍຊິຖາມບ່າວແອນກ່ອນເດີ ໃຫ້ເຈົ້າຖາມນັ້ນແຫຼະ ຂ້ອຍກໍນັ່ງຟັງນຳກັນ ຂ້ອຍບໍ່ຈັກເລື່ອງລາວນຳ ມັນຫຍັງຄືຫຼາຍ ດູດໆລົງໃສ່ໂທລະສັບກໍໜັກບໍ່ແມ່ນ ຊິໃຫ້ຂ້ອຍຖ່າຍນຳຢູ່ບໍ່ ອັນມຸງຫຼັງຄາເຮືອນນີ້ ອ້າວ ກໍຖ່າຍແລ້ວ ມັນຊິເປັນຫຍັງຫັ້ນນະ ມີ FC ເຈົ້າຄອມເມັນຫ້າມຂ້ອຍຫຼາຍໄດ໋ ດຣາມາເດືອດບໍ່? ບໍ່ໃຫ້ຂ້ອຍຖ່າຍນຳ ຫົວແລ້ວເຈົ້າຊິໃຫ້ຂ້ອຍຖ່າຍຢູ່ບໍ່? ອັນນີ້ມັນກໍເປັນເລື່ອງຂອງ FC ເນາະພີ່ນ້ອງ ເຮົາກໍບໍ່ສາມາດຊິສະຫຼຸບໄດ້ ໂດຍສະເພາະເຮົາ ຄືເລື່ອງຖ່າຍນີ້ກໍຖ່າຍນຳກັນເປັນປົກກະຕິຫັ້ນແຫຼະ ເປັນຫຍັງຈະຖ່າຍບໍ່ໄດ້? ບ່າວບອດເດືອດບໍ່ດຽວນີ້ ບ່າວບອດ? ບໍ່ ຮະ ເດືອດ ຖາມເບິ່ງ ເດືອດ FC ບໍ່? ບໍ່ໄດ້ເດືອດ FC ຖາມບ່າວແອນ ຄັນວ່າບ່າວແອນບໍ່ໃຫ້ຖ່າຍ ເຮົາຈັ່ງຊິບໍ່ຖ່າຍຫັ້ນນະ ສຳລັບບ່າວແອນນີ້ຖ່າຍໄດ້ສະເໝີ ເຮົາກໍສຳລັບໝູ່ຄູ່ກັນເນາະ ໄປໃສກໍໄປຖ່າຍນຳກັນ ແລ້ວ ບ້າດອກ ເຮົາຊິບໍ່ກ້າເຂົ້າມານະ ບາດນີ້ເນາະ ຢ້ານ FC ນະ ຢ້ານແລ້ວເຮົາ ເອົາ ເປັນແນວໃດ ອັນເລື່ອງດຳເນີນການຊັ້ນນະ? ເລື່ອງດຳເນີນການນະ ໂດຍ ກໍຄືອັນ ເຮົາຊິມາວັດເບິ່ງກ່ອນວ່າມັນຕົກຈັກແຜ່ນ ຈັກແຜ່ນກັນແນ່ຫັ້ນນະ ຍັງບໍ່ໄດ້ແລ້ວບໍ່ ດຽວໃນວານນີ້ກໍໄດ້ ຢ້ານມັນບໍ່ພໍ ເຮົາວ່າເຮົາເອົາເຈັດແຜ່ນນະ ໃຜເວົ້າ? ເອົ້າ ຂ້ອຍເວົ້າກັບເຈົ້າຫັ້ນແລ້ວ ເຈັດແຜ່ນ ບໍ່ພໍບໍ່? ຢ້ານມັນບໍ່ພໍຫັ້ນນະ ອໍ ເພາະວ່າຄືຜູ້ຫຼັກຜູ້ໃຫຍ່ເພິ່ນນີ້ ເພິ່ນກໍຈະສ້າງໂຕນີ້ ຫຼັງຄາກ່ອນຫັ້ນນະ ໂດຍ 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 ແລ້ວເພິ່ນກໍຈະໃຫ້ບ່າວແອນນະ ມາຖາມຊ່າງ ໂອ້ຍ ຂາຕັ້ງກ້ອງບ່າວແອນຢູ່ໂທລະສັບໄປຊື້ກະໜັກນີ້ ໜັກ ໜັກແທ້ເດ້ ໃຫ້ຫຼຸດລົງບ່າວແອນ ໂອ້ຍ ໃຫ້ມາຖາມຊ່າງວ່າ ທີແລກໆນະ 5 ລ້ານຫັ້ນນະ ແລະທີ່ສົມມຸດວ່າເພິ່ນເຮັດແຕ່ຫຼັງຄານີ້ ເພິ່ນຈະເອົານຳເທົ່າໃດນະ ຕອນນີ້ເພິ່ນໃຫ້ມາຖາມ ຊ່າງຢູ່ໃສບັດ? ຊ່າງວຽງຫັ້ນແຫຼະ ອໍ ຊ່າງວຽງ ອ້າຍຊ່າງບອດນີ້ບໍ່? ແມ່ນ ແມ່ນ ຊ່າງສອງພໍ່ລຸງ ອັນນ່າ ເພິ່ນກະຢ້ານບໍ່ວ່າງຫັ້ນນະ. ຕິດງານເນາະ. ຖາມໃຫ້ບໍ່ຊ່າງວຽງນະ? ຖາມໂລດ ຫຼືວ່າຈະມີເບີເພິ່ນບໍ່ ໂທເບິ່ງດູ. ບໍ່ມີແລ້ວດຽວນີ້ ຊິມາຖາມຢູ່ເຮືອນພຸ້ນແຫຼ້ວ. ຕ້ອງຖາມສອງຄົນ ເຮັດຄລິບອີກຄລິບໜຶ່ງ. ເຮັດຄລິບສອງຄົນ. ບໍ່ແລ້ວ ຊິຖາມໃຫ້ ບໍ່ມີເບີລາວເດ້ດຽວນີ້. ໃສບ່າວໂອລິຊະ? ບ່າວໂອລິລາວໄປບ້ານປ້າວອນ. ໂອ້ ບໍ່ມີຮອດເບີອ້າຍຕົວເອງບໍ່ ອັນໃດກະ? ບໍ່ມີ ເຄື່ອງໃນໂທລະສັບຢູ່ເຮືອນພຸ້ນ ເຄື່ອງນະ. ເຟສລາວກໍບໍ່ໄດ້ມີບໍ່? ລາວບໍ່ໄດ້ຫຼິ້ນເຟສ ມີແຕ່ໂທລະສັບປຸ່ມກົດເດ້. ມີແຕ່ເບີນ້ອງແຕບໍ່? ເບີນ້ອງແຕແຮງບໍ່ມີແລ້ວ ມີແຕ່ເຟສບຸກນັ້ນກໍໄດ້. ກະເລື່ອງທີ່ຖ່າຍນີ້ກໍຖ່າຍນຳກັນປົກກະຕິຫັ້ນແຫຼະ ກໍບໍ່ມີໃຜຫ້າມດອກວ່າບໍ່ໃຫ້ຖ່າຍ. ເຈົ້າຖາມໄປຖາມມາວ່າຊິ FC ຊິດ່າຂ້ອຍ. ຊິດ່າເຈົ້າເລື່ອງໃດ? ຂ້ອຍບໍ່ໃຫ້ເຈົ້າຖ່າຍນຳອີກແລ້ວບາດນີ້. ບໍ່ ຂ້ອຍກໍບໍ່ ຈັກໜ້ອຍຊິວ່າຍາດງານກັນອີກເນາະ. ແມ່ນ. ຂ້ອຍກໍບໍ່ໄດ້ເວົ້າວ່າເຈົ້າ ເວົ້າງ່າຍໆວ່າໃຫ້ FC ນະເຂົ້າໃຈ ແລ້ວກໍບໍ່ຢາກໃຫ້ເວົ້າທາງນັ້ນທາງນີ້ ແລ້ວກໍມີແຕ່ວ່າໃຫ້ໄປຕາມເຫດຕາມຜົນນະ. ແມ່ນ. ທາງທີມງານເຮົາກໍມີໜ້າທີ່ເຂົ້າມາຖ່າຍກໍຖ່າຍເລີຍ ໃຜຢາກຖ່າຍຖ່າຍແບບນີ້ນະ. ແມ່ນ ໃຜຢາກຖ່າຍກໍຖ່າຍ ຄືປົກກະຕິ ຄືແຕ່ແລກໆຫັ້ນແຫຼະ ແຕ່ລະເຂດເນາະ. ບໍ່ໄດ້ມີອັນແບບວ່າຊິເປັນສະພານບຸນຫັ້ນເດ້ ບ່າວແອນກໍຍັງເຂົ້າມາຖ່າຍນຳບ່າວໂອລິຫັ້ນນະ. ຄຳເວົ້າແບບຊັ້ນເຮົາກໍບໍ່ກ້າໄປຖ່າຍເຂດໃຜໄດ້ເນາະ. ແມ່ນໆ ກໍຖ່າຍນຳກັນໄດ້. ງົງນຳ FC ເນາະ. ບໍ່ຫ້າມເພິ່ນເນາະ ພີ່ນ້ອງເນາະ. ບໍ່ເຂົ້າໃຈເພິ່ນ. ຄື FC ນີ້ມັນ ມັນກໍເວົ້າງ່າຍໆວ່າ ເນາະ ເຮົາຫ້າມບໍ່ໃຫ້ຄົນເວົ້າຄົນຈົ່ມນີ້ ມັນຈົ່ມບໍ່ໄດ້ ມັນຫ້າມບໍ່ໄດ້ລະເຮີ້ຍ ເຮົາບໍ່ຮູ້ອີກວ່າເພິ່ນເປັນໃຜອີກ. ໂດຍ. ຜູ້ເພິ່ນເຂົ້າມາຄອມເມັນຫັ້ນນະ. ໂດຍ. ບໍ່ໄດ້ຈັກເລີຍຂ້ອຍນະ. ວ່າເຮົາກໍບໍ່ຈັກເພິ່ນຄືກັນ. ເຈົ້າໃຜຊິຮູ້ຈັກ ບໍ່ຈັກ. ນັ້ນແຫຼະ ຈັ່ງວ່າ ບໍ່ຈື່ນະ ມັນຮູບໂປຣໄຟລ໌ມັນຫຼາຍ ເປັນພັນສອງພັນເນາະ. ແມ່ນໆ ຄັນເຮົາຊິສະຫຼຸບເອົາບໍ່ໃຫ້ຖ່າຍກໍ ມັນກໍເປັນໄປບໍ່ໄດ້ດອກ ພີ່ນ້ອງ ກໍຖ່າຍນຳກັນຄືຕາມເຄີຍແຫຼະ ເຈົ້າໄປຖ່າຍຂ້ອຍ ຂ້ອຍໄປຖ່າຍເຈົ້າ. ບາດນີ້ແຫຼະ ແລ້ວບໍ່ ເພິ່ນເວົ້າເຮັດຫ້ອງຄົວເຮັດແລ້ວບໍ່? ອັນນີ້ນະ ເພິ່ນຍັງບໍ່ໄດ້ສະຫຼຸບ. ຄືຕອນນີ້ເພິ່ນສະຫຼຸບໄດ້ນະ ເພິ່ນຊິໃຫ້ເຮັດຫຼັງຄາກ່ອນ. ອໍ ເຮັດຫຼັງຄາ. ເຮັດຫຼັງຄາ ແລ້ວກະຖາມເລື່ອງຄ່າຊ່າງ ຖ້າວ່າສົມມຸດວ່າເພິ່ນບໍ່ໄດ້ເຮັດເສັດສິ້ນຫັ້ນນະ ແລະຊ່າງນະຊິລົດລາຄາໃຫ້ເທົ່າໃດ? ກໍຄືເຮັດຫຼັງຄານີ້ທີແລກໆນະ 5 ລ້ານນະແລ້ວທຸກຢ່າງເນາະ. ແມ່ນໆ. ກໍຄືທາງເອື້ອຍເພິ່ນ 5 ລ້ານແລ້ວທຸກຢ່າງ ແລ້ວທີນີ້ນະ ແບບວ່າທາງຊ່າງສອງຊ່າງນະ ເພິ່ນເຄີຍຖືກເອື້ອຍຈູລີຊ່ວຍຫັ້ນນະ ແບບວ່າເວົ້າງ່າຍໆກໍເພິ່ນເກງໃຈທາງເອື້ອຍຈູລີ ເພິ່ນລົດໃຫ້ ກໍໄດ້ ເພິ່ນກໍເລີຍລົດໃຫ້. ເອົາໄປຊີ້ຊະ ແລ້ວທີນີ້ບັດຜູ້ໃຫຍ່ ຄົນທີ່ເຂົ້າມາລ່າສຸດນີ້ເພິ່ນວ່າ ເພິ່ນເອົາແຕ່ຫຼັງຄາກ່ອນ ຄອບຄົວອັນທາງປ້າວອນຫັ້ນນະ ເພິ່ນກໍເລີຍເອົາຫຼັງຄາກ່ອນ ຄ່ອຍເຮັດຄ່ອຍໄປ ເພິ່ນວ່າ. ເພິ່ນກໍເລີຍໃຫ້ຖາມໂຕນີ້. ຂ້ອຍຊິມຸງກັບຊ່າງວຽງ. ອັນນີ້ກໍມີແຕ່ວ່າໃຫ້ເຈົ້າໄປຄຸຍກັບຊ່າງວຽງເບິ່ງ ແລ້ວກໍໃຫ້ບ່າວໂອລິນະຖາມຊ່າງທາງນັ້ນ ວ່າຊິມາບໍ່ ວ່າຊິມາເຮັດຕໍ່ບໍ່ຫັ້ນນະ. ຕ້ອງຖາມເບິ່ງກ່ອນເນາະ. ເອົ້າ ເພາະວ່າເພິ່ນກໍໄດ້ເຮັດຂຶ້ນນຳກັນນະວ່າໂຕນີ້ ຕ້ອງຖາມເບິ່ງເພິ່ນນຳເນາະ. ແມ່ນໆ. ລາງເທື່ອເພິ່ນແລ້ວວຽກແລ້ວງານເພິ່ນເດ້ ຈົບສິ້ນພາລະກິດເພິ່ນ ລາງເທື່ອເພິ່ນເຂົ້າມາເຮັດກໍມີ. ແລະເພາະວ່າເພິ່ນກໍເຮັດໂຄງຂຶ້ນແລ້ວຫັ້ນນະ ກໍຄືມຸງນີ້ບໍ່ໄດ້ຍາກໄດ໋ນີ້ ບໍ່ແອນກັບບໍ່ບອດມຸງກໍໄດ້ໄດ໋ນີ້. ເທົ່າໃດລະ ເຈົ້າຊິມຸງນະ? ຂ້ອຍສະຫຼຸບບໍ່ໄດ້ ເພາະວ່າຄົນທີ່ເຮັດໂຄງຂຶ້ນນະຄົນອື່ນ ເຮົາຊິມາມຸງຕັດໜ້າກໍບໍ່ໄດ້. ກໍຕ້ອງຖາມອີກເນາະ. ແມ່ນ ຕ້ອງຖາມເພິ່ນ. ເພາະວ່າຖ້າສົມມຸດເພິ່ນຕັ້ງຂຶ້ນແລ້ວເດ້ນີ້ ແບບນີ້ ເອົ້າ ຍັງເຫຼືອແຕ່ມຸງຊື່ ເຈົ້າຊິເວົ້າໂລດກໍບໍ່ໄດ້ເນາະ. ແມ່ນໆ ເຈົ້າໄດ້ໄປມຸງ ຫ້ວຍ ຂ້ອຍບໍ່ໄດ້ຢ່າໄດ໋ ເຈົ້າມາມຸງໃຫ້ຂ້ອຍເຮັດຫຍັງ ເພິ່ນວ່າເດ້. ເຈົ້າຊິເຮັດຈັ່ງໃດບາດນີ້? ກໍບໍ່ຈັກແນວເຮັດແຫຼະ. ອັນນີ້ເຮົາກໍຕ້ອງໄປປຶກສາເພິ່ນກ່ອນ ວ່າເພິ່ນນະຊິກັບມາເຮັດບໍ່. ຖ້າວ່າເພິ່ນບໍ່ກັບມາເຮັດ ເຮົາກໍຊິເອົາຊ່າງວຽງ ຊ່າງບອດ ຮັບບໍ່? ມຸງຊື່ໆ ມັນຊິຍາກຫຍັງ? ບໍ່ເອົາຂ້ອຍນຳບໍ່? ແມ່ນບໍ່? ບໍ່ເອົານາຍຈ້າງເນາະ. ບໍ່ເອົາບໍ່? ຜູ້ຈ້າງຕ້ອງຢືນເບິ່ງບໍ່? ບັດແຕ່ກ່ອນຄືໃຊ້ຂ້ອຍຍໍເສົາຊະ. ໂອ້ຍ ໃຊ້ກໍບໍ່ໄດ້ຍໍນຳ. ເອົາ ສະຫຼຸບແລ້ວກໍເພິ່ນຊິເຮັດໄປທີລະຂັ້ນລະຕອນນະເນາະ. ແມ່ນໆ ຕາມທີ່ເຈົ້າເວົ້ານີ້. ແຕ່ຂ້ອຍກໍເຫັນບ່າວຈິດເດ້ ໂທມາຫາຂ້ອຍມື້ເຊົ້ານີ້. ລາວໜ້າຊິໂທຫາເຈົ້າແລ້ວ ເຈົ້າຮູ້ຂ່າວແລ້ວ. ແມ່ນບໍ່? ຂ້ອຍບໍ່ເລົ່າດອກ. ເພິ່ນວ່າເພິ່ນຊິມາຮັບ ໃຫ້ເລົ່າຢູ່ບໍ່? ເລົ່າໂລດແລ້ວ. ຂ້ອຍຍັງບໍ່ຮູ້ຂ່າວນຳເນາະ ບໍ່ບອດ. ແມ່ນ. ເຈົ້າຊິບໍ່ຊ້ຳເຈົ້າສອງເທື່ອບໍ່? ບໍ່ ມັນຊິຄືກັນບໍ່ກັບຂ້ອຍ ອັນຮູ້ຈັກຫັ້ນນະ ລອງເວົ້າເບິ່ງດູ. ໄດ້ເວົ້າບໍ່? ກໍຄືມື້ເຊົ້ານີ້ກໍບໍ່ໄດ້ຕື່ນນອນມາ ເລົ່າແຕ່ຕົ້ນໂລດເດ້. ໂອ້ຍ. ພໍດີບ່າວຈິດໂທມາຖາມຫາເຟສບຸກຂອງນ້ອງແຕ ຂ້ອຍເອົາແບບທຸກຊັອດເລີຍເດ້ ຂ້ອຍຈື່ມາແລ້ວ. ຖາມຫາເຟສບຸກຂອງນ້ອງແຕ ເພິ່ນວ່າ ບ່າວແອນມີເຟສບຸກນ້ອງແຕບໍ່? ບ່າວແອນກໍຕອບໄປວ່າ ບ່າວແອນບໍ່ມີເດີ ກະຊັ້ນກະໃຫ້ໄປຖາມນຳບ່າວບອດເດີ ແບບວ່າ ເພິ່ນກໍວ່າ ກະຊັ້ນຂ້ອຍຊິໄປຖາມກໍໄດ້ ແລ້ວຂ້ອຍກໍຖາມຕໍ່ໄປ ມີເລື່ອງຫຍັງກັບນ້ອງແຕບໍ່? ເພິ່ນວ່າ ກໍບໍ່ມີເລື່ອງດອກ ກໍພໍດີວ່າມີຜູ້ຫຼັກຜູ້ໃຫຍ່ທາງບ່າວຈິດນະ ສະເໜີມາວ່າຢາກເຂົ້າໄຟຟ້າໃຫ້ນ້ອງແຕ ຄືກັນບໍ່ຂອງເຈົ້າ? ບໍ່ຄືແລ້ວເນາະ. ແມ່ນ. ແລ້ວກະເຮັດຫ້ອງນ້ຳວ່າຫັ້ນນະ. ຫຼາຍອັນເດ້ ສາວນ້ອງແຕນີ້ບຸນແຮງຢູ່ຊະເນາະ. ໄຟຟ້າເອົາດຶງມາແຕ່ພຸ້ນກໍແພງເຕີບຈັງ. ເສຍເງິນນຳໝູ່ນີ້ແຫຼະ. ຕ້ອງເສຍເງິນນຳເສົາ ເສຍຄ່າຫຼັກໄດ໋. ຄ່າຫຼັກນຳເຂົາເນາະ. ເພາະວ່າຫຼັກຫັ້ນຫຼັກຂອງສ່ວນຕົວເດ້. ກໍໄດ້ເສຍເງິນນຳໝູ່. ເຮືອນແຖວນີ້ມີແຕ່ເຮືອນແມ່ນາງນີ້ແຫຼະວ່າ ໄຟຟ້ານີ້ເນາະ. ຕ້ອງໄດ້ ບໍ່ຮູ້ວ່າເພິ່ນຊິເອົາຫຼັກເທົ່າໃດ ເຮົາໄປຈັບນຳເພິ່ນເດ້. ໄດ້ຊື້ຫຼັກມາເພີ່ມອີກ ຂອງແຕດຶງເຂົ້າມານີ້ ດຶງເຂົ້າມານີ້ເນາະ ສອງຫຼັກ. ຕ້ອງໃຫ້ບ່າວບອດເອົາຫຼັກໄມ້ຂະຍຸງ. ກໍປະມານນີ້ແຫຼະ ບ່າວຈິດໂທມາກໍໄດ້. ສະແດງວ່ານ້ອງແຕນີ້ຍັງຊິໄດ້ຮັບໂຊກຢູ່ນີ້ເນາະ. ແມ່ນ ໆ ໂທມາເພິ່ນວ່າຊິມາເຂົ້າໄຟຟ້າໃຫ້ກັບເຮັດຫ້ອງນ້ຳ. ແມ່ນ ໄດ້ຍິນຄ່າວໆປະມານນີ້ແຫຼະ. ໄຟຟ້າ ແລ້ວກະເຮັດຫ້ອງນ້ຳ ເຈາະນ້ຳ. ບໍ່ຈິດຫັ້ນໃດ. ແມ່ນຢູ່ ໄດ້ຄົບເບິດເນາະ. ໄລ່ນ້ຳບາດານ ນ້ຳບາດານນີ້ ຄັນເຈາະຢູ່ທາງເກົ່າ ຢ້ານມັນຂຸ່ນຄືເກົ່າ ຂ້ອຍວ່າເນາະ. ເຈາະຢູ່ຂ້າງ ປ່ຽນໄປເລີຍເນາະ ຂ້າງຂອງອັນປະຕູວັນໄຊພີ້ ມັນຊິໃສເດ້ເບື້ອງ ເຈາະຢູ່ເບື້ອງນັ້ນ ຢ້ານວ່າມັນຂຸ່ນຄືເກົ່າ. ຈັ່ງວ່ານັ້ນແຫຼະ ຟັງເບິ່ງຜູ້ຫຼັກຜູ້ໃຫຍ່ເພິ່ນວ່າ ຄັນວ່າໃຫ້ເຈາະ ຜູ້ດຳເນີນການແດ່ເນາະ. ແມ່ນໆ ຜູ້ດຳເນີນການກໍຄືບ່າວຈິດ. ແມ່ນ ກໍຄືທາງເຮົາກໍມີແຕ່ວ່າ ມາຖ່າຍນຳຊື່ໆເນາະ ຖ່າຍນຳຊື່ໆ ຄືວ່າຊັ້ນແລ້ວ. ຈັກໜ້ອຍ ເຮົາກໍ FC ຊິມາບອກວ່າບໍ່ຕ້ອງໃຫ້ເຂົາຖ່າຍນຳອີກ ບັດຊິພໍແລ້ວອີກເດ້ເນາະ. FC ນີ້ ມາເປັນແນວໃດຈັ່ງຫ້າມກັນ ໃຫ້ມາແລ້ວກັນ ເຈົ້າເຂົ້າໃຈບໍ່ ບ່າວວຽງ? ບໍ່ເຂົ້າໃຈແລ້ວ ຂ້ອຍແຮງແລ້ວ ແລ້ວຂ້ອຍເອງກໍແຮງຫາກໍເຂົ້າມາສອງເທື່ອນີ້. ທັງທີ່ເຮົາຢູ່ໃນນີ້ເປັນເດືອນສອງເດືອນແລ້ວ ເວົ້າງ່າຍໆ ຂ້ອຍຫາກໍ ເຮົາແລ້ວເນາະ. ແມ່ນ ເຂົ້າມາສອງເທື່ອນີ້ໄດ໋ ມີແຕ່ຂ້ອຍຊິຂໍຖ່າຍນຳຊຸມເຈົ້າແຫຼະຊະ ຂໍຖ່າຍແດ່ເດີ. ສຳລັບຂ້ອຍນະ ໝູ່ຢາກຖ່າຍກໍຖ່າຍ ຂ້ອຍບໍ່ເຄີຍວ່າ. ໂອ້ຍ ຂ້ອຍກໍຫາກໍໄດ້ຍິນນີ້ໄດ໋ ຫ້າມຖ່າຍນີ້. ບໍ່ ຂ້ອຍກໍບໍ່ໄດ້ເຫັນວ່າບ່າວແອນຫ້າມເນາະ ຂ້ອຍກໍເວົ້າຫຍອກລາວ. ເພາະວ່າມີ FC ເມັ້ນໃນຊ່ອງລາວ ຂ້ອຍໄດ້ເຂົ້າໄປອ່ານນະ. ຈະເຂົ້າໄປເບິ່ງເມັ້ນຂ້ອຍບໍ່? ແມ່ນ ບໍ່ໄດ້ແມ່ນເມັ້ນເຈົ້າ ເມັ້ນ FC. ເຮົາເປັນຢູທູບເບີກໍຄືເວົ້າແຫຼະ ຕ້ອງໃຈເຢັນໆໄປ. ແມ່ນ ເຮົາໄປຊາໃນຄອມເມັ້ນຫຼາຍມັນບໍ່ໄດ້ເດ້ເນາະ. ແມ່ນໆ ຄັນເຮົາຊິໄປຖືວ່າ ແມ່ນ ໂອ້ ມັນຫຼາຍແຮງເດ້ ບ່າວບອດເອີຍ ຫຼາຍແຮງ. ຂະໜາດເຮົາຖ່າຍຄູ່ມື້ ລາງເທື່ອເຮັດແບບມັນບໍ່ມີບັນຫາ ມັນກໍຍັງມີຄືເກົ່າໄດ໋ ໃນເລື່ອງຄອມເມັ້ນ. ສະຫຼຸບແລ້ວກໍຄລິບນີ້ຊ່ຳນີ້ແລ້ວເນາະ ບ່າວແອນ. ໂດຍ ຖ່າຍນຳກັນຄືເກົ່າຫັ້ນແຫຼະ. ສະບາຍດີ ສະບາຍດີ. ບັດນີ້ຄືທາງເຈົ້ານີ້ຍັງບໍ່ໄດ້ນັ້ນບໍ່? ຄືທາງຂ້ອຍຕອນນີ້ນະ ຊິມາວັດແທກເບິ່ງກ່ອນວ່າມັນຈັກແຜ່ນກັນແນ່ ເພາະວ່າ ວັດແທກ ໜຶ່ງມາ ແຈ້ງລາຍລະອຽດ. ແມ່ນ ເຮົາຈະແຈ້ງລາຍລະອຽດ ສອງມາເຮົາກໍຢາກຮູ້ວ່າມັນຕົກຈັກແຜ່ນຈັກແຜ່ນຫັ້ນນະ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນສະເໜີມາວ່າ ຊິເຮັດຫຼັງຄາ ຫຼັງຄານີ້ເພິ່ນຮັບນະ. ແຕ່ເພິ່ນ ຫຼັງຈາກແລ້ວ ຮັບແຕ່ຫຼັງຄາກ່ອນ ເພິ່ນເຮັດຕໍ່ ເຮົາກໍຍັງບໍ່ຮູ້ຫັ້ນນະ. ໂອ້ ບາງທີເພິ່ນຊິເຮັດໄປທີລະຂັ້ນທີລະຕອນຫັ້ນນະ. ແບບວ່າເພິ່ນບໍ່ຢາກເຮັດພ້ອມກັນເລີຍ ມີແຕ່ວ່າເຮັດທີລະຕອນ. ແຕ່ວ່າມັນ ອັນ ກັບຫ້ອງບ່າວຈິດ ມັນຄົນລະສ່ວນ ລາວມາ ລາວຢາກເຮັດ ເຮັດເລີຍໂຕນີ້ເນາະ. ແມ່ນ ສ່ວນຂອງບ່າວຈິດກໍຄືວ່າລາວຊິຖັງນ້ຳບາດານມາ ລາວກໍເຮັດຖັງນ້ຳບາດານ ລາວຊິເຂົ້າໄຟຟ້າກໍເຂົ້າໄຟຟ້ານະ ລາວຊິເຮັດຫຍັງກໍສຸດແລ້ວແຕ່ເພິ່ນ ຕອນນີ້ມັນຄົນລະສ່ວນກັນຫັ້ນນະ. ຫຼືວ່າເພິ່ນຊິກໍ່ເຮືອນຄົວໃຫ້ນ້ອງແຕກະແຮງດີເດ້ ເຮົາກໍໄດ້ ແລ້ວແຕ່ເພິ່ນເນາະ. ແມ່ນ ແລ້ວແຕ່ອັນນີ້ ທຸກສິ່ງທຸກຢ່າງມັນກະຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ແຫຼະ ເພິ່ນກະ ແມ່ນ ກ່ອນນັ້ນກະບາງຄົນເພິ່ນກະໄຕ່ຕອງເບິ່ງແດ່ ຊ່ອຍໄປແບບນີ້ ສົມມາພາຄວນນະ ກະຄືວ່ານັ້ນແຫຼະ ແຕ່ວ່າທາງຜູ້ໃຫຍ່ຜູ້ເພິ່ນເຮັດກ່ອນນີ້ກະຄືວ່າສຸດແລ້ວລະ ຂອງແນວອັນ ເພິ່ນກະຖືວ່າເສຍເງິນກະບໍ່ແມ່ນນ້ອຍໆ ບໍ່ໄດ້ແມ່ນນ້ອຍໆໄດ໋ ເພິ່ນເຮັດນະ ເພິ່ນກະຊ່ອຍມາຫຼາຍປີແລ້ວ 5-6 ປີແລ້ວ ເພິ່ນຊ່ອຍທັງ ແມ່ນໆ ເພິ່ນເສຍຫຼາຍ ຄົວນ້ອງແຕ ເສຍຫຼາຍ ພີ່ນ້ອງເອີຍ ບໍ່ແມ່ນວ່າຊິເສຍເລັກໆນ້ອຍ ໆ ບາງທີກະຄືອັນນີ້ ເຮົາຄິດແບບວ່າ ບາງຄົນເພິ່ນເຂົ້າມາຄອມເມັນກະ ບາງເທື່ອເພິ່ນກະຫາກະມາ ແບບນີ້ນະ ເພິ່ນຍັງບໍ່ເບິ່ງກະແຕ່ຕົ້ນແຕ່ແລກໆວ່າ ຜູ້ໃດແບບຊ່ວຍຫຍັງຊ່ວຍຫຍັງແບບນີ້ເດ້ ເພາະວ່າບໍ່ໄດ້ເບິ່ງຫຼາຍຄລິບເນາະ. ເຮົາຍັງງົງແລ້ວ ເຮົາເຕັ້ນແລ່ນຕັ້ງແຕ່ນ້ອງກະຕຸກ ບໍ່ໄດ້ປາຈັກເທື່ອເຄນນີ້. ຍັງເວົ້າຂຶ້ນມາອີກຢູ່ບໍ່ດຽວນີ້ນະ? ເວົ້າຂຶ້ນຫັ້ນນະ ເວົ້າຂຶ້ນ FC ມັນຍັງມາຫ້າມຂ້ອຍເນາະ ວ່າແມ່ນ ມັນແມ່ນບໍ່ຫັ້ນນະ? ໂຕນີ້ເຮົາກະສະຫຼຸບນຳບໍ່ໄດ້ເດີ ບ່າວບອດເດີ ເພາະວ່າມັນກະມີດ້ານບວກ ແລະ ດ້ານລົບ. ມັນບໍ່ຈັກວ່າໃຜເປັນໃຜເນາະ. ແມ່ນ. ມັນບໍ່ຈັກວ່າໃຜເປັນໃຜອີ່ຫຼີໃນຄອມເມັນ. ຄືວ່າເຮົາທີ່ຜ່ານມາກໍເຄີຍເຈີມາຫຼາຍແລ້ວກັບຄອມເມັນນະ ເຮົາກໍຕ້ອງນັ້ນ. ແມ່ນ ກະເພິ່ນກະເວລາທີ່ເຮົາອັນຂາຍດີເພິ່ນກະຍ້ອງ FC ກະບໍ່ໄດ້ວ່າດອກພີ່ນ້ອງເອີຍ ຖ້າວ່າບໍ່ມີ FC ນີ້ແຮງ ລາງເທື່ອບາງທີນີ້ ເຮົາແຮງບໍ່ໄດ້ ເຮົາເຮັດດີມາແບບວ່າເຮັດດີມາຕະຫຼອດ ຕະຫຼອດ ບັດສົມມຸດວ່າຜິດມາບາດດຽວນີ້ ໂອ້ຍ ໂຈມຕີແມ່ນງ່າຍ. ແມ່ນໆໆ ມັນກະ ເຮົາກະບໍ່ຫ້າມພີ່ນ້ອງເອີຍ ທຸກຄົນລ້ວນແຕ່ມີສິດເນາະ. ສະໝ້ອຍເຮືອນປ້າແກ້ວກໍມື້ນີ້ເນາະ ຈັກໄປທາງໃດເນາະ. ປົກກະຕິລາວໄປທາງໃດແຕ່ເກົ່າ? ປົກກະຕິລາວກໍໄປຫາໜໍ່ໄມ້ຫັ້ນແຫຼະ ປົກກະຕິຫັ້ນແຫຼະ. ແລ້ວຄຳວ່າວັນອາທິດມາຫຍັງລາວເຂົ້າໂບດບໍ່? ແມ່ນ. ເຂົ້າໂບດບໍ່? ບໍ່ ເຂົ້າບໍ່? ບໍ່ ຈັກໄດ້ ຂ້ອຍກໍໄດ້ ບໍ່ໄດ້ຈ້າງໃຜຖາມລາວເນາະ. ຄືວ່າລາວບໍ່ໄດ້ເຂົ້າໃດ໋. ບາງຄົນນຳໝູ່ບ້ານນີ້ ບາງຄົນເພິ່ນສ່ວນຫຼາຍຊິເຂົ້າໂບດເນາະ ໃນບ້ານນີ້ນະ. ເຂົ້າ ແຕ່ວັດກໍມີເນາະ ຢູ່ເບື້ອງຫັ້ນເນາະ ຢູ່ເໜືອພຸ້ນ ຢູ່ເບື້ອງເທິງຫັ້ນເນາະ. ສະໝ້ອຍເຂົ້າມາໂລດ ເດີ ຜູ້ບໍ່ເຄີຍມາຖ່າຍຄືຂ້ອຍນີ້ ຈະບໍ່ຈັກຄວາມຖ່າຍ ບໍ່ແມ່ນ ຢ້ານຮອດຜີບໍ່? ຢ້ານຮອດຜີເດ້ຂ້ອຍ. ບໍ່ມາຖ່າຍແຕ່ລະມື້ກໍບໍ່ແມ່ນມາກະຖ່າຍໂຄງຫຼັງຄານີ້ແຫຼະ ຖ່າຍໂຄງຫຼັງຄາລ້າໆນີ້ ສາມຄລິບ. ເດືອດລະດີ. ວ່ານີ້ກໍຖ່າຍກັບບອດກໍສາມຄລິບໂຄງຫຼັງຄາກໍໄດ້. ຂ້ອຍເຫັນອັນນັ້ນ. ເຫັນຫຍັງອີກບາດ ນີ້? ເຫັນມາດູນະ ເຫັນຫຍັງນະ? ຮະ? ປ້າ ເຫັນຫຍັງ? ອຶ້ງເລີຍ ບໍ່ເຄີຍເຫັນ. ຫຍັງອີກບາດ? ເຫັນຫຍັງ? 75,000 ເນາະ 75,000 ບາດເນາະ. ແມ່ນຫຍັງ 75,000 ບາດ? ບໍ່ ຮະ? ຂ້ອຍເຫັນຕິດຕາມບ່າວແສນມັນເດ້ງຂຶ້ນມາ ລາວໂຈມເງິນ 50 ກວ່າລ້ານ. ປາ ເພິ່ນເອົາໄປຊ່ອຍໃຜນະ? ອໍ ຫົວໜ້ານີ້ ເນາະ ຈຳນວນນີ້ ອໍ ທາງແມ່ຮັກພໍ່ແສນເນາະ ຫຼືວ່າທາງພໍ່ຮັກພໍ່ແສນນັ້ນແຫຼະພີ່ນ້ອງເອີຍ ທາງແມ່ຮັກພໍ່ຮັກລາວ ເນາະ ຫຼືວ່າທາງແມ່ຕູ້ອານົນພີ່ນ້ອງເອີຍ ເພິ່ນໄດ້ຝາກມາໃຫ້ບ່າວແສນເນາະ ໄດ້ສ້ອມແປງ ຫຼືວ່າເຮືອນເນາະ ເຮືອນຂອງບ່າວແສນນີ້ແຫຼະພີ່ນ້ອງ ເຮືອນທີ່ວ່າຢູ່ປັດຈຸບັນນີ້ແຫຼະເນາະ ປ່ຽນຫຼັງຄາ. ອຶ້ງເລີຍ ຂ້ອຍບໍ່ເຄີຍເຫັນຈັກເທື່ອ. ສ້ອມຫຼັງຄາໃໝ່ພີ່ນ້ອງເອີຍ. ເພິ່ນຊິເຮັດເຮືອນໃໝ່ ທາງເບື້ອງທີ່ວ່າບ່າວແສນນອນ ກັບປ່ຽນຝາໃໝ່ເນາະ. ຍິນດີນຳເນາະ. ແມ່ນ ຍິນດີນຳ ໂຊກຫຼົ່ນທັບເພິ່ນ ເນາະ. ຂ້ອຍ ກໍເລີຍ ບ່າວວຽງກໍຄືວ່າໂຊກຫຼົ່ນທັບເດ້ ຄືວ່າເຮັດ ຫຼົ່ນທັບໃສ? ເຂົ້າຕອກເຄົາເຕີ ຫັ້ນແຫຼະ ເຄົາເຕີກໍບ່າວວຽງຂາຍເຂົ້າໄດ້ນະ. ແມ່ນແທ້ບໍ່? ເອົ້າ ປັ້ນບໍ່ເບິ່ງຄລິບອີກແລ້ວນີ້ກະເນາະ ຈະໄປໃຫ້ຮ້າຍໃນຄອມ ອ້າວ ເວົ້າໃນຄອມເມັນ ບ່າວບອດ ບ່າວບອດເວົ້າເດ້. ຮະ ຄືບໍ່ເຫັນຄອມເມັນເຂົ້າຊ່ອງຂ້ອຍຈັກເທື່ອ. ເບິ່ງໄດ້ ຂ້ອຍເວົ້າບໍ່ໄດ້ ເວົ້າແຕ່ຕອນບ່າວວຽງເລົ່າໃຫ້ພຸ້ນ ຂ້ອຍເລົ່າແຕ່ຄາວນັ້ນພຸ້ນເນາະ. ຄາວແຕ່ກີ້ເຫັນບໍ່? ເລົ່າເລື່ອງແຕ່ກີ້ບໍ່ນະຮະ? ບໍ່ແມ່ນບໍ່ເລື່ອງລ່າສຸດນີ້? ບໍ່ແລ້ວ ພຸ້ນ ຄືວ່າເຮັດລ່າສຸດ ເລົ່າເລື່ອງແຕ່ກີ້ ເນາະ. ມັນກໍເຂົ້າໃຈຜິດເດ້ເນາະ ແມ່ນ ບໍ່ເນາະ. ເອົາ ລອງເວົ້າມາຢູ່ ເຂົ້າໃຈຜິດແບບໃດນະ? ເຫັນເຈົ້າເຮັດອັນເຄົາເຕີ ເຮັດຫ້ອງຄົວນະ ເຮັດຫ້ອງຄົວນະ. ບ່າວບອດວ່າບ່າວວຽງນະໄດ້ເງິນເປັນຕື້ວ່າ. ບໍ່ໄດ້ມານຳກັນກໍເວົ້າກັນບາດນີ້ເນາະ. ປານນັ້ນເວົ້າຕິແຕ່ FC ຊິແລ້ວຄວາມເຂົ້າໃຈຜິດ ອັນນີ້ແຫຼະ FC ບາງເທື່ອກໍເພິ່ນມາໃໝ່ເພິ່ນກໍເຂົ້າໃຈຜິດໄດ໋ ເພື່ອເພິ່ນຍັງບໍ່ໄດ້ ເພິ່ນວ່າ ອັນນັ້ນ ເຫັນແມ່ເພິ່ນເບິ່ງຫ້ອງນ້ຳ ເພິ່ນເຮັດຫ້ອງນ້ຳຫ້ອງຄົວວ່າ ແນວໃດມັນແບບວ່າຂອງເຮົາຢູ່ແລ້ວຫັ້ນນະ ແນວໃດເຮົາກໍ ເຮົາໄດ້ເງິນໄດ້ຫຍັງມາເຮົາກໍເຮັດ ປີໜຶ່ງກໍຄືເຮືອນຂ້ອຍກໍບໍ່ໄດ້ເຮັດແລ້ວບາດດຽວເດ້ ເຮັດແບບວ່າ ເຮັດໄປເລື້ອຍໆ ເຮັດທີລະເລັກທີລະນ້ອຍ ປີກາຍນີ້ກໍເຮັດຫ້ອງນ້ຳແດ່ ປີນີ້ກໍອັນນັ້ນ ພໍເຮັດນາເຮັດຫຍັງກໍ ຄຳວ່າເຮົາຊິກິນກໍກິນບໍ່ເບິດດອກເຂົ້ານະ. ໃຊ້ໄດ້ກໍດີໃຈນຳ. ເຮົາກໍຕ້ອງ ປີລະຈັກຮ້ອຍນະ? ຮະ? ປີລະຈັກຮ້ອຍ? ປີລະ 100 ສອບນີ້ແຫຼະ ເຂົ້າກໍມັນຫາກມັນບໍ່ເບິດ ຄຳວ່າຊິກິນສອງຄົນຜົວເມຍ 100 ສອບນະເນາະ. ໂອ້ຍ ເບິດ 10 ສອບຍັງຖືວ່າຫຼາຍແລ້ວ ກວ່າຢູ່ 10 ກໍບໍ່ອັນໃດກໍໄດ້ ເຈົ້າກໍໄດ້. ຄືຂ້ອຍກັບເມຍຂ້ອຍນີ້ກິນເບິດຢູ່ປີລະ 12 ສອບ. ມີຢູ່ປະມານ 30-40 ນີ້ແຫຼະກິນນະ. ເບິດຢູ່ແລ້ວ 30-40 ສອບນະ. ຂ້ອຍໄດ້ເຂົ້າ 24 ສອບ. ຂາຍແລ້ວກະໃຫ້ໄວ້ຊື້ນ້ຳເມືອກນ້ຳມັນມາຫຍັງໄດ້ແຕ່ລະປີ ເຮົາກໍຈົ່ງໄວ້ ທຶນມັນແຕ່ລະປີໄດ້ຊະ. ເຮົາຕ້ອງລົງທຶນເດ້ ເຮັດນາກະຊື້ນ້ຳມັນ ຊື້ປຸຍ ແຕ່ມັນຂາຍໄດ້ເລັກໆນ້ອຍໆ ເຮົາກະໄລ່ມາ ເຮົາກະແຍກຊື້ສິ່ງທີ່ເຮົາຢາກໄດ້ນຳ ແບບນີ້ນະ. ບໍ່ແມ່ນວ່າເຮົາຊິແບບເຮັດແຕ່ລະປີກໍຕ້ອງນັ້ນ ປີນັ້ນຂ້ອຍກໍເກາະກະເທີບເຮືອນຂ້ອຍ ຂ້ອຍກໍຂາຍ ເຮັດຫຼາຍອັນຫຼາຍແນວ. ຄືຂ້ອຍກໍຂາຍເຂົ້າຄືກັນ ຂ້ອຍ ກໍ ມັນຍັງນີ້ ເຈົ້າທິນ ແຕ່ວ່າເຂົ້າຂ້ອຍບໍ່ຫຼາຍ ໄດ້ 24 ສອບ ຂ້ອຍກໍຂາຍ 10 ສອບ. ເຈົ້າບັດກິນໜ້ອຍ ຂ້ອຍບັດກິນຫຼາຍເນາະ. ຂ້ອຍບັດກິນໜ້ອຍ ຂາຍພໍໄດ້ແກ້ນີ້ແຫຼະ ສິ່ງທີ່ມັນຈຳເປັນເຮົາກໍຂາຍ. ປີນີ້ກໍຂາຍເບິດແລ້ວຂ້ອຍນະ. ຂາຍເບິດແລ້ວ ຂ້ອຍກໍຍັງເຫຼືອເຂົ້າ 15 ສອບໜຶ່ງດຽວນີ້ ຈັກຊິກຸ້ມບໍ່ກຸ້ມ. ເຂົ້າຂາຍ ຂ້ອຍບໍ່ໄດ້ມີເຂົ້າຂາຍ. ເຈົ້າກໍບໍ່ເມື່ອຍເນາະ ບໍ່ໄດ້ເຮັດນາເນາະ. ຂອງຄົນບໍ່ໄດ້ເຮັດນາເນາະ. ຄົນບໍ່ໄດ້ເຮັດນາເນາະ. ຍາມນານະອອກໄປຕັ້ງແຕ່ 6 ໂມງ ກັບເຂົ້າມາ 6 ໂມງອີກວ່າ. ສຽງລົດບໍ່ເຮີ້ຍ ດຽວນີ້ ຫຼືຟ້າດັງ? ມີແຕ່ວຽກຫຼາຍ. ຟ້າດັງແຫຼະ. ບຶມໆຢູ່ເນາະ. ແມ່ນຫວາ. ມັນມີບ່ອນຝົນຕົກເມື່ອຄືນນີ້ເນາະ. ຢູ່ພີ້ກໍຕົກ. ຕົກກໍຕົກ ມັນຍັງ ຢູ່ພີ້ບໍ່ໄດ້ຕົກໃດ໋. ບໍ່ໄດ້ຕົກບໍ່ຈັກ. ຢູ່ພີ້ບໍ່ໄດ້ຕົກ. ຂີ້ດິນຄືບໍ່ໄດ້ເຫັນປຽກເນາະ. ຢູ່ບ້ານເຮົາຕົກໃດ໋. ຕົກຢູ່ ຢູ່ບ້ານກໍມັນຍັງບໍ່ແຮງ. ອໍ ຢູ່ພີ້ຝົນບໍ່ໄດ້ຕົກຊະ. ເອົ້າ ກໍຊິປະມານນີ້ແຫຼະພີ່ນ້ອງເອີຍ ມາໂຊເດກັນໃນເລື່ອງ FC ຄອມເມັນ. ສະຫຼຸບແລ້ວກໍໃຜຢາກເມັ້ນແນວໃດກໍສຸດແລ້ວແຕ່ເນາະ. ແລ້ວແຕ່ເພິ່ນ ມັນຫ້າມເພິ່ນບໍ່ໄດ້ດອກ ຕ່າງໆນານາ. ແຕ່ລະຄົນ. ແມ່ນ ແຕ່ວ່າເຮົາເຂົ້າໄປຖ່າຍເບິ່ງກໍຄືເຂົ້າໄປຖ່າຍນ້ອງຕຸກນີ້ກໍມີຄອມເມັນອີກໂລດນະ. ໂອ້ ເຮົາແຮງບໍ່ກ້າເຂົ້າເດ້. ມັນຫ້າມກັນບໍ່ໄດ້ ອັນນີ້ແຫຼະ ແບບດຽວກັບ FC ແຫຼະ ສົມມຸດເຮົາຊິເຂົ້າໄປຖ່າຍ ມັນກໍຫ້າມເຮົາບໍ່ໄດ້ ເພາະວ່າເຮົາກໍເຄີຍຖ່າຍຢູ່ແລ້ວຫັ້ນນະ ສົມມຸດຫັ້ນນະ ເຄີຍຖ່າຍ ຖ່າຍໄປ ຖ່າຍໄປເລື້ອຍໆ ມີຜູ້ເບິ່ງກໍເບິ່ງ ແບບນີ້ແຫຼະ ຫ້າມກັນບໍ່ໄດ້ພີ່ນ້ອງເອີຍເນາະ. ມີຜູ້ເມັ້ນກໍແຮງດີໃຈແລ້ວ ເຮົາແຮງຂອບໃຈເພິ່ນອີກ ເພິ່ນເຂົ້າມາເມັ້ນ ໃຄກວ່າຖ່າຍຫຍັງລົງໄປແລ້ວບໍ່ມີຜູ້ມາເມັ້ນເນາະ ບໍ່ແມ່ນ? ແມ່ນ ໆ ມີຄົນເຂົ້າມາເມັ້ນແຫຼະ ພໍໃຫ້ຄລິບເຮົາຂຶ້ນຟີດ. ນີ້ຂ້ອຍຖ່າຍຄລິບເມື່ອກີ້ນີ້. ຖ່າຍອີກເດ້ ຄຶ່ງໄທລາວ. ເອົາແລ້ວ ເອົາ ເອົາຊະ ປະມານນີ້ເດີຊະເດີ. ໂອ້ຍ ສະບາຍດີ.